ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືມື້ນີ້ຝົນຕົກແຮງຢູ່ບ້ານຂ້ອຍເນາະ ຝົນຕົກແຮງ ແລ້ວກໍພາຍຸເຂົ້າມາ ອອກໄປໃສບໍ່ໄດ້ ກໍເລີຍຢູ່ນຳພວກຫຼານໆນີ້ແຫຼະ ຄືເດັກນ້ອຍສາມໂຕນີ້ ກໍເລີຍວ່າຂ້ອຍໄດ້ກຳຄວາມລັບກ່ຽວກັບສາມຄົນນີ້ໄວ້ເນາະ ຄືເວລາເຂົາທໍລະຍົດຕໍ່ຂ້ອຍ ຫຼືວ່າເວລາຂ້ອຍໃຊ້ວຽກແມ່ນຫຍັງບໍ່ໄປເນາະ ຂ້ອຍກໍຈະເອົາຕົວນີ້ໄປເປີດໂປງ ແລ້ວກໍເຂົາຈະອາຍ ແລ້ວກໍຈະມາເນາະທຸກຄົນເນາະ. ຄືຂ້ອຍເມື່ອປະມານ 8 ປີທີ່ແລ້ວກັບ 5 ປີທີ່ແລ້ວເນາະ ຂ້ອຍໄດ້ຖ່າຍສອງວິດີໂອໄວ້ກ່ຽວກັບພວກນີ້ເນາະ ຕອນນ້ອຍໆ ເຂົາແກ້ຜ້າຢູ່ນະ ກໍເລີຍວ່າຊິມາເປີດໃຫ້ FC ທັງຫຼາຍເບິ່ງວ່າ ການເຕີບໂຕຂອງແຕ່ລະປີຂອງເຂົາມັນຈະປ່ຽນໄປສ່ຳໃດເນາະ. ອັນນີ້ຄືສອງອ້າຍນ້ອງເນາະ ອັນນີ້ຄືອີກຜູ້ໜຶ່ງເນາະ ອັນນີ້ຄືລູກຂອງອ້າຍກົກ ແລ້ວກໍອັນນີ້ຄືລູກຂອງອ້າຍກາງເນາະ. ມີສອງຄົນ ມີສາມຄົນ ແຕ່ວ່າເຮົາຊິເບິ່ງວິດີໂອຂອງສອງຄົນນີ້ກ່ອນເນາະ ແລ້ວກໍຫຼັງຈາກນັ້ນເຮົາຈຶ່ງໄປເບິ່ງຂອງວິດີໂອນີ້. ພ້ອມບໍ່ທຸກຄົນ? ນີ້ ເຮົາຈະເຫັນທຳອິດວ່ານີ້ເປັນຕາກ້ອງນີ້ເດີ ທີ່ວິດີໂອທຸກໆມື້ທີ່ເຮົາລົງໄປແມ່ນຝີມືຂອງຜູ້ນີ້ເນາະ. ຕອນນີ້ກໍຍ້າຍເປັນບ່າວແລ້ວແຫຼະ. ແລ້ວກໍຕໍ່ໄປເນາະ ເຮົາເບິ່ງຕາກ້ອງກ່ອນ. ອັນນີ້ຄືສະໄໝກ່ອນຂ້ອຍຮຽນຖ່າຍ MV ດ້ວຍມືຖືເນາະ ປະມານ 8 ປີທີ່ແລ້ວເນາະ ຖ້າຈຳບໍ່ຜິດ. ອັນນີ້ກໍອີກຜູ້ນີ້ທຸກຄົນ ອັນນີ້ຈະເປັນສອງອ້າຍນ້ອງກັນ ຄ່ອນຂ້າງປ້າໂປ້ ເພາະວ່າເຮົາລ້ຽງແບບທຳມະຊາດ. ບໍ່ແນ່ໃຈວ່າຕອນນັ້ນເຂົາຈັກປີເນາະ ແຕ່ວ່າຂ້ອຍຈື່ໄດ້ວ່າປະມານ 8 ປີທີ່ແລ້ວເນາະ ຂ້ອຍກໍເກັບໄວ້ຢູ່ ໄດ້ຖ່າຍໄວ້ຫຼາຍຢູ່ ແຕ່ວ່າເຮົາຊິເປີດຕົວນີ້ໃຫ້ທຸກຄົນໄດ້ເບິ່ງກັນ. ອັນນີ້ສະໄໝຢູ່ທາງອຸດົມໄຊເດີທຸກຄົນເດີ ນີ້ເດີ ສະໄໝຢູ່ໝູ່ບ້ານເກົ່າ. ອັນນີ້ກໍທີ່ເຫັນນີ້ກໍຈະເປັນບ້ານເກົ່າເນາະ ຢູ່ທາງອຸດົມໄຊ ຂຶ້ນກັບເມືອງນາໝໍ້ເລີຍ ຈະເປັນບ້ານຂອງຊົນເຜົ່າອາຄາ. ເມື່ອກ່ອນເຮົາກໍຢູ່ແບບນີ້ແຫຼະທຸກຄົນ. ຕອນນີ້ເຮົາກໍຍ້າຍມາຂ້າມເມືອງຂ້າມແຂວງມາຢູ່ທາງບໍ່ແກ້ວພີ້ນະ ຫຼາຍ ຫ່າງກັນເປັນ 200-300 ກິໂລ. ນີ້ຢູ່ລຽບອັນຕີນດອຍ ແລ້ວກໍຈະມີທົ່ງນາລົງມາ. ອັນນີ້ຄືເມື່ອກ່ອນຂ້ອຍຮຽນຖ່າຍ MV ແລ້ວກໍເປີດເພງໃສ່ ແລ້ວກໍບໍ່ຮູ້ວິທີຕັດຕໍ່ ແລ້ວກໍເອົາໂທລະສັບເຄື່ອງໜຶ່ງເປີດເພງ ແລ້ວເອົາເຄື່ອງໜຶ່ງຖ່າຍວິດີໂອແບບນີ້ ອອກມາເປັນ MV ເພງ ຈະນີ້ແບບນີ້ນະຄົນ. ອັນນີ້ໃຫ້ສອງຄົນນີ້ເປັນພະເອກເນາະ ໃນເມື່ອກ່ອນເນາະ ແລ້ວກໍຂ້ອຍເປັນຜູ້ຖ່າຍ. ເດີ ມາເປັນນີ້ໝົດລະ. ນີ້ເປັນຄ່ອນຂ້າງທຳມະຊາດເລີຍທີດຽວ ໝູ່ບ້ານເກົ່າໃນເມື່ອກ່ອນເນາະ. ຕ້ອງໃຊ້ເວລາດົນໜ້ອຍໜຶ່ງ ເພາະວ່າມັນກະຍາວພໍສົມຄວນເດ້ທຸກຄົນນີ້. ນີ້ທີ່ເຫັນນີ້ກໍຈະເປັນຕາກ້ອງເດີ ແລ້ວກໍຜູ້ນີ້ເນາະ. ແລ້ວກໍຕໍ່ມາກໍຈະເປັນເມື່ອປະມານ 5 ປີ ຫຼືວ່າ 6 ປີທີ່ແລ້ວເນາະ ຕົວນີ້ເນາະ. ອັນນີ້ຈະເປັນນີ້ ຜູ້ນີ້ກັບຜູ້ນີ້ ເສື້ອລາຍນີ້ແມ່ນຜູ້ນີ້ເດີ ເສື້ອສີຟ້າແມ່ນຜູ້ນີ້. ອັນນີ້ນີ້ໃຫຍ່ມາຢູ່ພີ້ແລ້ວທຸກຄົນ ໃຫຍ່ມາຢູ່ພີ້ ເປັນບ້ານເກົ່າ ຍັງບໍ່ທັນໄດ້ອັນນັ້ນເນາະ ເມື່ອກ່ອນ ບໍ່ທັນໄດ້ຕໍ່ເຕີມຫັ້ນນະ. ອັນນີ້ຜູ້ນີ້ເນາະ ຄ່ອນຂ້າງດື້. ແລ້ວກໍອັນນີ້ຕາກ້ອງເດີ ຕາກ້ອງເນາະ ທີ່ກຳລັງກວາດບ້ານເນາະ ຄືຫາກໍກິນເຂົ້າແລ້ວ. ອັນນີ້ຢູ່ເຮືອນຂ້ອຍຫຼັງນີ້ແຫຼະ. ນີ້ ນີ້ ຈົບໄປແລ້ວທຸກຄົນ ສຳລັບຣີແອັກຊັນຄວາມຊົງຈຳເກົ່າໆ ກ່ຽວກັບອັນນີ້ເນາະ. ເຮົາເບິ່ງ ສັງເກດເບິ່ງຈາກວິດີໂອເກົ່າໆ ເມື່ອກ່ອນ ມາກັບມາເບິ່ງດຽວນີ້ ຕ່າງຄົນຕ່າງໃຫຍ່ເປັນບ່າວເປັນສາວໝົດແລ້ວ. ອັນນີ້ກໍຜູ້ໃຫຍ່ແລ້ວ ຈື່ໄດ້ວ່າຕອນນັ້ນ ເມື່ອປະມານ 8 ປີທີ່ແລ້ວແຫຼະ ອັນໂຕນັ້ນເນາະ. ວິດີໂອໂຕທີສອງແມ່ນຖ່າຍຢູ່ພີ້ ເມື່ອປະມານ 5 ປີ ຫຼືວ່າ 6 ປີກ່ອນເນາະ. ນີ້ຄືຄວາມຊົງຈຳເກົ່າໆ ທີ່ຂ້ອຍເກັບໄວ້ເປັນຄວາມລັບເນາະ. ຄືກໍລະນີວ່າ ຂ້ອຍໃຊ້ງານ ຂ້ອຍໃຊ້ວຽກແມ່ນຫຍັງ ເຂົາບໍ່ຍອມໄປ ຂ້ອຍກໍ ເວລາເຂົາມີແຟນມາ ເຂົາກໍວ່າຈະເອົາວິດີໂອໂຕນີ້ສົ່ງໃຫ້ແຟນເຂົາ ເຂົາກໍບໍ່ກ້າປະຕິເສດ ກໍເລີຍວ່າໄດ້ມານຳຂ້ອຍຕະຫຼອດເນາະ. ອັນນີ້ກໍເປັນຄວາມຊົງຈຳດີໆ ຂອງພວກຫຼານໆນີ້ເນາະ. ຢ່າງທີ່ບອກໄປເນາະ ເຮົາຈະໄດ້ເກັບຄວາມຊົງຈຳໄວ້ຫຼາຍໆຢ່າງ ຄືມີຫຼານສີ່ຄົນຫ້າຄົນເດີທຸກຄົນເດີ. ໂອເຄ ອັນນີ້ກໍເປັນການມາຍ້ອນຄວາມຊົງຈຳ ແລ້ວກໍເປັນການຕ້ອນຮັບສະມາຊິກໃໝ່ຂອງເຮົາເນາະ ຄືຫຼານຊາຍນັ້ນເປັນລຸງເລີຍເດີທຸກຄົນເດີ. ຫຼານຊາຍເກີດມາ ກໍເລີຍວ່າເຮົາເຮັດວິດີໂອນີ້ຂຶ້ນມາເພື່ອຍ້ອນຄວາມຊົງຈຳເກົ່າໆ ຢ່າງໜ້ອຍກໍໃຫ້ເຂົາໄດ້ເຫັນວ່າ ເຂົາກໍຜ່ານການເຕີບໂຕມາແບບນີ້ແບບນີ້ມາແລ້ວຫັ້ນນະ. ຕອນນີ້ກໍຍ້າຍເປັນບ່າວເປັນສາວໝົດແລ້ວ. ໂອເຄ ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນພີ່ນ້ອງ. ສະບາຍດີ ສະບາຍດີທຸກຄົນ.